ນະ ໂຕນອກຕ້ອງລົງກາແລ້ວນະ. ຕ້ອງລົງກາເລີຍເຫ ລອ? ນອກຕ້ອງລົງກາແລ້ວນະ. ຕ້ອງລົງໂມໜຶ່ງ ໂຕທີ່ຍອມແກ່ນະ. ຕ້ອງລົງກາເລີຍນະ ແກ່ນະ. ໂອ້ ໂຕນອກເສຍນະ ກໍຢຽບບ້າຕົງຫົວນະ. ຢຽບບ້າ ໂອ້ ເຂົາຈະວິນໂຍໂຕຊິງທີ່ເນາະ. ເປົາ ຕ້ອງລົງເລີຍອະ. ກໍຕ້ອງໂອເຄ ໄກ່ເຈຍນນ້ອງເລີຍ. Hkawv kuj tsis raws li siab xav thiab na. Ob peb qho kev mus ces ib leeg mus ib qho tag lawm. Ces cov tuaj koom ces tau rau ntawm no yog kuv thiab Maiv Xiav Mim xwb, ho cov txiv neej ces poob tag nrho tsis tuaj na. Nag hmo tij laug Suav Looj lawv tuaj tab sis mas xyov yog ua li cas tij laug Suav Looj chim, tij laug Suav Looj rov qab lawm, rov qab ib tag hmo na ces nkaus peb kuj dam maj tsis laib thiab yom, ces kuv kuj cheem tsis tau thiab ces no tij laug pais na. Ces hnub no peb tuaj ua me ntsis hauj lwm me me, qhov no tso tej zaum 4 moos ces tej zaum tais txiab wb nce los xeem Tuam lawm na, nej nyob pem koj tos na. ຂໍອະນຸຍາດເຂົ້າສູ່ພິທີ ຮຽນ ຂາຍພື້ນ ໃນທ່າມກາງບັນຍາກາດທົ່ວພັກທົ່ວລັດ ທົ່ວປວງຊົນລາວທັງຊາດ ກຳລັງຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນຂອງຄະນະພັກແຂວງໄຊສົມບູນຄັ້ງທີ 2 ແລະ ມະຕິກອງປະຊຸມໃຫຍ່ຜູ້ແທນຂອງຄະນະພັກເມືອງລ້ອງຊານຄັ້ງທີ 4 ແລະ ພວກເຮົາຫາກໍໄດ້ຈັດຕັ້ງພິທີສະເຫຼີມສະຫຼອງ 2 ວັນປະຫວັດສາດລາວ ກໍຄືວັນຊາດທີ 2 ທັນວາ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ. ບົດນອບເຕ້ເຈົ້າປະຈຳປີ 2025 ຂອງຊົນເຜົ່າມົ້ງ ພວກເຮົາຈະໄດ້ຈັດປີລະຄັ້ງເນາະ, ຈະໄດ້ຈັດຢູ່ໃນເດືອນ 12 ຂອງແຕ່ລະປີ, ຊຶ່ງເມືອງລ້ອງຊານພວກເຮົາກໍເປັນເມືອງໜຶ່ງທີ່ປະຕິບັດຕາມທິດຊີ້ນຳຂອງຄະນະພັກຂັ້ນເທິງ ກໍຄືປະຕິບັດຕາມລະບຽບກົດໝາຍທີ່ຄະນະຮັບຜິດຊອບຂັ້ນເມືອງໄດ້ກຳນົດໄວ້. ບົດນອບເຕ້ເຈົ້າ 2025 ຂອງຊົນເຜົ່າມົ້ງມື້ນີ້ ເປັນກຽດໄດ້ຕ້ອນຮັບສະຫາຍ ພົມມາ ພຽງບົວພາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງລ້ອງຊານ ກໍໄດ້ໃຫ້ກຽດເຂົ້າຮ່ວມເປັນປະທານ. ຂໍຕົບມືໃຫ້ກຽດ. ມີສະຫາຍ ສົມພັນ ສີສົມລົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ກໍໄດ້ໃຫ້ກຽດເປັນຄະນະປະທານ. ຂໍຕົບມື. ເຈົ້າກົກເຈົ້າເຫຼົ່າທີ່ເຄົາລົບ ແລະ ນັບຖື, ພໍ່ແມ່ພີ່ນ້ອງຊາວເມືອງລ້ອງຊານທີ່ນັບຖື ແລະ ຮັກແພງທັງຫຼາຍ. ໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ, ບັນດາເຜົ່າຊາວເມືອງລ້ອງຊານ ທີ່ໄດ້ສຳເລັດການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ທີ່ແສນເຄົາລົບຮັກຂອງປວງຊົນລາວທັງຊາດຄົບຮອບ 105 ປີ ທີ່ຫາກໍຜ່ານພົ້ນໄປຫວ່າງກີ້ນີ້ນັ້ນ ກໍພໍດີສືບຕໍ່ເຂົ້າໃສ່ການສະເຫຼີມສະຫຼອງບຸນປະເພນີຂອງບັນດາເຜົ່າຢູ່ເມືອງລ້ອງຊານ, ໂດຍສະເພາະແມ່ນບຸນນອບເຕ້ເຈົ້າຂອງເຜົ່າມົ້ງ, ເຊິ່ງໃນວາລະໂອກາດທີ່ມີຄວາມໝາຍສຳຄັນທາງປະຫວັດສາດ ແລະ ທາງປະເພນີດັ່ງກ່າວນັ້ນ, ມື້ນີ້ຊາວເມືອງລ້ອງຊານ ແລະ ບັນດາທ່ານແຂກທີ່ມີກຽດເຂົ້າມາຮ່ວມໃນພິທີເປີດງານບຸນນອບເຕ້ເຈົ້າຂອງເຜົ່າມົ້ງຢູ່ເມືອງລ້ອງຊານ. ເຊິ່ງບັນດາທ່ານໄດ້ນຳເອົາຄວາມສາມັກຄີໄມຕີຈິດທີ່ສະໜິດສະໜົມ ແລະ ຄວາມອົບອຸ່ນມາສູ່ຊາວເມືອງລ້ອງຊານບັນດາເຜົ່າໃນ ນະ ໂອກາດນີ້. ບັນດາທ່ານການນຳພັກລັດ, ແຂກທີ່ມີກຽດ ແລະ ພີ່ນ້ອງຊາວເມືອງລ້ອງຊານທີ່ເຄົາລົບ ແລະ ນັບຖື. ຄືດັ່ງທີ່ພວກເຮົາຮູ້ແລ້ວວ່າ ບຸນປະເພນີນອບເຕ້ເຈົ້າຂອງເຜົ່າມົ້ງນັ້ນ ໄດ້ສືບທອດມາແຕ່ບູຮານນະການ, ເຊິ່ງມັນມີເນື້ອໃນຄວາມໝາຍສຳຄັນຢ່າງເລິກເຊິ່ງທາງດ້ານວັດທະນະທຳ ແລະ ຮີດຄອງປະເພນີຂອງເຜົ່າມົ້ງ. ທັງສ່ອງແສງໃຫ້ເຫັນເຖິງຜົນສຳເລັດແຫ່ງຄວາມສາມັກຄີຂອງຄອບຄົວທີ່ໄດ້ຍາດແຍ່ງໄດ້ໃນ 1 ປີຜ່ານມາໃນດ້ານຕ່າງໆ, ອີກຢ່າງໜຶ່ງ ບຸນວັນເປັນເຈົ້ານັ້ນກໍສາມາດເວົ້າໄດ້ວ່າ ແມ່ນປາງບຸນໃຫຍ່ ຫຼື ແມ່ນພິທີໃຫຍ່ແຫ່ງການສະເຫຼີມສະຫຼອງໝາກຜົນຂອງການສ້າງສາພັດທະນາ ປັບປຸງປົວແປງຊີວິດການເປັນຢູ່ຂອງແຕ່ລະຄອບຄົວຄົບຮອບ 1 ປີ. ເຊິ່ງມີຫຼາຍເຖົ້າແກ່ ຫຼາຍອາວຸໂສ ຜູ້ຊົງຄຸນທິ ກໍໄດ້ອະທິບາຍເນື້ອໃນ ແລະ ຄວາມໝາຍຂອງບຸນວັນເປັນເຈົ້າ ທີ່ມີລັກສະນະຄ້າຍຄືກັນ ແຕ່ສັງລວມແລ້ວແມ່ນເປົ້າໝາຍອັນດຽວກັນ. ສະນັ້ນ ເນື້ອໃນຄວາມໝາຍສຳຄັນຂອງບຸນວັນເປັນເຈົ້າ ພໍສັງລວມໂດຍຫຍໍ້ໄດ້ດັ່ງນີ້. ໜຶ່ງ ແມ່ນເປັນການເຕົ້າໂຮມສາມັກຄີບັນດາສະມາຊິກໃນຄອບຄົວ ນັບທັງຜູ້ທີ່ຢູ່ບ້ານ ຜູ້ທີ່ໄດ້ໄປສຶກສາຮ່ຳຮຽນ, ຜູ້ໄປປະກອບສ່ວນເຮັດວຽກນຳພັກລັດ, ຜູ້ທີ່ໄປເຮັດທຸລະກິດການຄ້າການຂາຍ ແລະ ອື່ນໆ. ໃຫ້ກັບຄືນມາຮ່ວມພິທີທາງຮີດຄອງປະເພນີ ເພື່ອຊຳລະສະສາງຂັບໄລ່ສິ່ງທີ່ບໍ່ດີບໍ່ເປັນມົງຄຸນໃຫ້ໄປນຳປີເກົ່າ ແລະ ຮັບເອົາສິ່ງໃໝ່ທີ່ດີເປັນມົງຄຸນຍອດຍິ່ງເຂົ້າມາສູ່ຊີວິດຂອງຄອບຄົວ. ອັນທີສອງ ຮຽກຂວັນໃຫ້ກຳລັງໃຈເຊິ່ງກັນແລະກັນພາຍໃນຄອບຄົວ. ຮ່ວມພາເຂົ້າສາມັກຄີເພື່ອສັງສັນ ທັງເປັນການສົນທະນາຖອດຖອນ ແລກປ່ຽນບົດຮຽນປະສົບການຕ່າງໆ ທັງເປັນການຊົມເຊີຍຜົນສຳເລັດ ກໍຄືຜົນງານໃນດ້ານຕ່າງໆ ທີ່ແຕ່ລະຄົນ ກໍຄືຄອບຄົວຍາມມາໄດ້ໃນໄລຍະ 1 ປີຜ່ານມາ. ອັນທີສາມ ເພື່ອໄປຢ້ຽມຢາມຖາມຂ່າວຜູ້ເຖົ້າຜູ້ແກ່ ຫຼື ຜູ້ສູງອາຍຸ ເພື່ອໄປໃຫ້ເປັນກຳລັງໃຈ, ໃຫ້ຄວາມອົບອຸ່ນ ແລະ ຮ່ຳຮຽນສິ່ງທີ່ດີນຳເພິ່ນ, ເປັນການສະແດງເຖິງຄວາມກະຕັນຍູຮູ້ບຸນຄຸນ. ອັນທີສີ່ ເພື່ອໃຫ້ມີໂອກາດໄປໄຫວ້ບູຊາ ແລະ ນຶກເຖິງບັນພະບຸລຸດທີ່ໄດ້ລ່ວງລັບໄປ, ເຊິ່ງພວກເຮົາຮູ້ບຸນຄຸນຂອງພວກເພິ່ນທີ່ເພິ່ນໄດ້ປະໄວ້ສິ່ງທີ່ຍອດຍິ່ງໃຫ້ພວກເຮົາຖືເປັນບົດຮຽນ, ເປັນຄະຕິເຕືອນໃຈເພື່ອສືບຕໍ່ສຶກສາຮ່ຳຮຽນຕໍ່ໄປ. ທັງເປັນການສະແດງເຖິງຄວາມຮັກ, ຄວາມຄິດຮອດຄິດເຖິງ, ຄວາມອາໄລອາວອນ ແລະ ຂໍພອນຈາກພວກເພິ່ນ. ຫ້າ ເພື່ອໃຫ້ທຸກຄົນທຸກຄອບຄົວໄດ້ມີໂອກາດພັກຜ່ອນຢ່ອນອາລົມ ແລະ ເປີດໂອກາດໃຫ້ຜູ້ທີ່ມີຄວາມຮູ້ພອນສະຫວັນດ້ານສິລະປະວັນນະຄະດີ, ຂັບລາມ, ເປົ່າປີ່, ເປົ່າຄຸຍ, ເປົ່າແຄນ ແລະ ແຂ່ງຂັນກິລາປະເພດຕ່າງໆ ເພື່ອເປັນການສ້າງຂະບວນການໃຫ້ມີຄວາມຟົດຟື້ນຕະຫຼອດງານບຸນ. ທັງເປັນການເປີດໂອກາດໃຫ້ຊາວໜຸ່ມບ່າວສາວ ຫຼື ພໍ່ຮ້ານນາງໄມ້ໄດ້ມີໂອກາດມາເລືອກຄູ່ຊີວິດ.